ທາງບ້ານລາດຄວາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ຄະນະກຳມະການເລືອກຕັ້ງຂັ້ນບ້ານ ໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ຕົ້ນເດືອນກຸມພາ, ໄດ້ມີຄຳສັ່ງແຈ້ງການຄຳແນະນຳຈາກຂັ້ນເທິງ ແລະ ກໍໄດ້ເລີ່ມປະຕິບັດເກັບກຳສຳຫຼວດ, ແຕ່ງຕັ້ງຄະນະຮັບຜິດຊອບຢູ່ແຕ່ລະໜ່ວຍ, ລົງເກັບລາຍຊື່ແຕ່ລະຄອບຄົວແມ່ນສຳເລັດ. ເຊິ່ງບ້ານລາດຄວາຍມີພົນລະເມືອງທັງໝົດ 4,776 ຄົນ, ຍິງ 2,444 ຄົນ. ໃນນີ້ຜູ້ມີສິດປ່ອນບັດເລືອກຕັ້ງມີທັງໝົດ 2,496 ຄົນ, ຍິງ 1,361 ຄົນ. ພາຍໃນບ້ານໄດ້ກຳນົດເອົາສາມໜ່ວຍເລືອກຕັ້ງ ຄືໜ່ວຍເລືອກຕັ້ງວັດໃໝ່ສີວິໄລ ເປັນໜ່ວຍ 87 ຂອງເມືອງ, ໂຮງຮຽນປະຖົມສົມບູນເປັນໜ່ວຍ 88 ແລະ ໜ່ວຍເລືອກຕັ້ງວັດທ່າລາດຄວາຍເປັນໜ່ວຍ 89 ຂອງເມືອງ. ແຕ່ວ່າບ້ານພວກເຮົາຫັ້ນຖືວ່າມີຢູ່ສາມໜ່ວຍເລືອກຕັ້ງເນາະ, ໜ່ວຍທີໜຶ່ງລະແມ່ນ ຫຼືວ່າໜ່ວຍທີ 87 ຂອງເມືອງໄຊທານີເນາະ, ຖືວ່າແມ່ນຈຸດ ແມ່ນຢູ່ຫ້ອງການບ້ານລາດຄວາຍພວກເຮົານີ້ເນາະ, ຖືວ່າມີຕົວເລກຫັ້ນ ຖືວ່າ 783 ຄົນເປັນຍິງ, 432 ຄົນເນາະ. ໜ່ວຍທີສອງ ຫຼືວ່າເປັນໜ່ວຍທີ 88 ຂອງເມືອງໄຊທານີເນາະ, ຈຸດເລືອກຕັ້ງລະແມ່ນຢູ່ໂຮງຮຽນປະຖົມສົມບູນບ້ານລາດຄວາຍພວກເຮົາເນາະ, ຖືວ່າມີຈຳນວນຄົນທັງໝົດເນາະ ຜູ້ມີສິດເລືອກຕັ້ງນີ້ແມ່ນ 873 ຄົນ ເປັນຍິງ 456 ຄົນເນາະ. ລະໜ່ວຍເລືອກຕັ້ງທີສາມຂອງບ້ານ ຫຼືວ່າໜ່ວຍເລືອກຕັ້ງທີ 89 ເນາະ ຖືວ່າຂອງເມືອງໄຊທານີຫັ້ນ ລະແມ່ນຈຸດສະຖານທີ່ ລະແມ່ນຢູ່ວັດນາທີທອງ ລາດຄວາຍຄຸ້ມ 6 ເນາະ. ອັນນັ້ນແມ່ນຖືວ່າບ້ານລາດຄວາຍພວກເຮົາເນາະ ຖືວ່າມີສາມໜ່ວຍເລືອກຕັ້ງ, ຖືວ່າລວມທັງສາມໜ່ວຍເລືອກຕັ້ງ ຖືວ່າພວກເຮົາມີພົນລະເມືອງທັງໝົດ ລະແມ່ນ 2,496 ຄົນເນາະ, ເປັນຍິງ 1,361 ຄົນເນາະ. ອັນນີ້ແມ່ນລາຍຊື່ຜູ້ມີສິດປ່ອນບັດເລືອກຕັ້ງຕົວຈິງວ່າຊັ້ນຊະເນາະ. ອັນນີ້ຜູ້ມີຊື່ ໃນນັ້ນຫັ້ນກໍມີຈຳນວນໜຶ່ງເນາະ ທີ່ວ່າຜູ້ມີສິດປ່ອນບັດເລືອກຕັ້ງທີ່ມາຈາກທ້ອງຖິ່ນອື່ນເນາະ ຫຼືວ່າເພິ່ນມາເປັນຄົນພັກເຊົາ ຫຼືວ່າມາຢູ່ລາດຄວາຍພວກເຮົາ ທີ່ວ່າມາຢູ່ຮອດຢູ່ສວນ ແຕ່ວ່າບໍ່ມີເງື່ອນໄຂຈະໄປປ່ອນບັດຢູ່ທີ່ວ່າແຂວງເນາະ ກັບແຂວງໄດ້ຫັ້ນນະເນາະ, ເຂົາເຈົ້າກໍຂໍປ່ອນຢູ່ນີ້ເນາະ, ກໍມີຢູ່ຈຳນວນ 28 ກວ່າຄົນເນາະ. ນອກຈາກນີ້ ຜູ້ມີສິດເລືອກຕັ້ງຍັງໄດ້ປະກອບຄຳເຫັນຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 5 ເຊິ່ງໄດ້ໃຫ້ທັດສະນະວ່າ ຖືວ່າຢູ່ໃນຄາບເຊົ້ານີ້ ເລີ່ມແຕ່ເປີດหีບບັດຕັ້ງແຕ່ 6 ໂມງ 00 ເປັນຕົ້ນໄປ, ພໍ່ແມ່ປະຊາຊົນຢູ່ໃນຄຸ້ມ 4 ຄຸ້ມ 5 ຄຸ້ມ 6 ຈຳນວນ 800 ກວ່າຄົນໄດ້ພະຍາຍາມມາ, ມັນແໜ້ນໜາຫຼາຍ ກໍແມ່ນຊ່ວງ 6 ໂມງຫາ 8 ໂມງ. ຖືວ່າຄະນະກຳມະການພວກເຮົາກໍໄດ້ພະຍາຍາມຈັດສັນຄວາມເປັນລະບຽບຮຽບຮ້ອຍ ທີ່ຕາມໄດ້ວາງແຜນໄວ້ວ່າໜ່ວຍໃດຄວນຜູ້ໃດເປັນຜູ້ຮັບຜິດຊອບເນາະ. ຖືວ່າມາຮອດປັດຈຸບັນນີ້ ກໍຖືວ່າປະຊາຊົນຄ່ອນຂ້າງມາຮອດຕອນນີ້ໄດ້ 80 ເປີເຊັນແລ້ວ. ຂ້າພະເຈົ້າເນາະ ໃນນາມເປັນປະຊາຊົນລາວ ຫຼືວ່າເວົ້າສະເພາະແມ່ນປະຊາຊົນຢູ່ບ້ານລາດຄວາຍ ຮູ້ສຶກດີໃຈຫຼາຍ ມື້ນີ້ໄດ້ມາໃຊ້ສິດໃຊ້ສຽງເພື່ອເລືອກເອົາສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ແທນສະພາປະຊາຊົນນະຄອນຫຼວງວຽງຈັນເນາະ. ແລ້ວຖືວ່າມື້ນີ້ຮູ້ສຶກດີໃຈຫຼາຍ ແລ້ວກະໄດ້ມາເລືອກຕັ້ງ ແລ້ວກະໄດ້ມາເຊົ້າເນາະ ໄດ້ມາກ່ອນໝູ່ ວ່າຊັ້ນໄປເນາະ. ເພາະວ່າເພື່ອວ່າເປັນຜູ້ແທນຂອງພວກເຮົາ ນັ່ງຢູ່ສະພາແຫ່ງຊາດ ແລ້ວກະນັ່ງຢູ່ສະພານະຄອນຫຼວງວຽງຈັນ ຕາງໜ້າປະຊາຊົນບັນດາເຜົ່າຢູ່ໃນທົ່ວປະເທດ ແລ້ວກະຢູ່ໃນນະຄອນຫຼວງວຽງຈັນ ເພື່ອແກ້ໄຂບັນຫາຕ່າງໆ. ສຳລັບວຽກງານປ້ອງກັນຄວາມສະຫງົບ, ທາງຄະນະກຳມະການກໍໄດ້ມີການໂຄສະນາໃຫ້ປະຊາຊົນມີສ່ວນຮ່ວມໃນການຮັກສາຄວາມສະຫງົບພາຍໃນຄອບຄົວເຮືອນຊານ ຕະຫຼອດຂອບເຂດບ້ານ. ມາຮອດປັດຈຸບັນແມ່ນມີຄວາມປອດໄພ, ພ້ອມທັງຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນ ແລະ ນະຄອນຫຼວງໃນຄັ້ງນີ້ໃຫ້ບັນລຸຜົນສຳເລັດ, ນຳພາຜູ້ມີສິດປ່ອນບັດເລືອກຕັ້ງໄປປ່ອນບັດໃຫ້ຄົບຖ້ວນ 100 ສ່ວນຮ້ອຍ, ນຳພາຜູ້ມີສິດເລືອກຕັ້ງໃຫ້ຮັບຮູ້ໃຊ້ສິດໃນການປ່ອນບັດເລືອກຕັ້ງຖືກຕ້ອງຕາມລະບຽບການເລືອກຕັ້ງ 100 ສ່ວນຮ້ອຍ, ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມປອດໄພ 100 ສ່ວນຮ້ອຍ ແລະ ນຳພາວຽກງານປ່ອນບັດເລືອກຕັ້ງໃຫ້ຮັບປະກັນຄວາມໂປ່ງໃສ 100 ສ່ວນຮ້ອຍ.